ສະບາຍດີ ສະບາຍດີທ່ານຜູ້ຊົມເນາະ. ມາ ຄລິບນີ້ພີ່ນ້ອງ ອັບເດດລ່ວງໜ້າພີ່ນ້ອງເອີຍເນາະ ກະຊິແມ່ນໆໜ້ອຍໜຶ່ງເນາະ. ຄັນວ່າແຈ້ງແລ້ວຊິງົງກັບຄລິບພີ່ນ້ອງເອີຍເນາະ. ເປັນຄລິບອັບເດດທີ່ວ່າບ່າວບຸນນຳໄດ້ເຂົ້າມາປ່າເນາະ ເຂົ້າມາຫາໄອ້ເຟືອງ. ໂອ້ ນີ້ມັນແຊບເດ້ນີ້. ເຂົ້າມາແລ້ວພີ່ນ້ອງ ກໍຂັດເຂີນຫຼາຍຢ່າງ. ບ່າວບຸນນຳກໍວ່າຊິນອນ ແຕ່ກໍນອນບໍ່ໄດ້ ເພາະເຂົາເຈົ້າຂັດຫຼາຍຢ່າງ ກໍເລີຍວ່າຈະໄດ້ອອກມາກຽມເອົາຖ້ວຍ ເອົາບ່ວງ ເອົາໝໍ້ໜຶ້ງເຂົ້າພີ່ນ້ອງເອີຍເນາະ. ໝໍ້ໜຶ້ງເຂົ້າ ມາໃຫ້ທາງພີ່ນ້ອງພໍ່ຕ້ອງເລື່ອງເຮົາຂັດເຂີນພີ່ນ້ອງເອີຍເນາະ. ໂດຍການນີ້ແຕ່ງໃຫ້ອ້າຍນູນມານຳບ່າວບຸນນຳ. ອັນນີ້ກໍຖືວ່າຜູ້ໃດຝາກໃຫ້ນະ? ອ້າຍເຟືອງ. ອ້າຍຫຍັງ? ອ້າຍເຟືອງ ອ້າຍເຟືອງຝາກໃຫ້ສາວລີເນາະ. ຄວາມຮັກຄວາມແພງພີ່ນ້ອງເອີຍນີ້. ໂອ້ ນ້ຳອອກດີເນາະ. ນ້ຳອອກດີ. ໄປ ໄປເບິ່ງບ່ອນນອນອ້າຍວາດພີ່ນ້ອງ ຈະໃຫ້ເບິ່ງ ເບິ່ງນຳກັນ ບ່ອນນອນອ້າຍວາດ. ແຕ່ວ່າເຈົ້າຕົວແທ້ໄປເຮັດວຽກເຮັດງານນຳນັ້ນພຸ້ນລະພີ່ນ້ອງເອີຍ. ເຮັດວຽກເຮັດງານນຳພີ່ນ້ອງເຮົາ. ໂຢະ ໂຢະ ໂທ້ ນີ້ບ່ອນນອນອ້າຍວາດມື້ຄືນນີ້ພີ່ນ້ອງເອີຍ. ນອນໂດດດ່ຽວເນາະອ້າຍວາດນີ້ເນາະ. ອັນນີ້ບໍ່ບ່ອນນອນມັນນະ. ນີ້ພີ່ນ້ອງເອີຍ ນີ້ບ່ອນນອນບ່າວວາດ ນີ້ ຕັ້ງເກົ່າ ຕັ້ງເກົ່າ. ບໍ່ໄປນອນນຳໝູ່ເນາະ. ປ້ານ້ອງ ແທ້ຈິງນີ້ ບັກຫຼາຍໝາກປີເນາະ. ບັກງາມໝາກປີ. ໂອ້ ໄປ ເອົາປາແຫ້ງ ເອົາມາແກງ. ມີຫຍັງເກາະ ລືມລະ ອັນທີ່ວ່າພ້ອມຄົນໄທລະຈຸເຂົາຕ້ອງການນີ້. ນີ້ຈະເດັກນ້ອຍ ມີໝໍ້ໜຶ້ງເຂົ້າເນາະ ມີບ່ວງ ມີຫວດ ມີປາແຫ້ງ. ໂອເຄ ຄົບແລ້ວ. ຈຸເດັກນ້ອຍໄປຫາກິນເບິ່ງ ບໍ່ໄດ້ຍິນ ໄດ້ຍິນຢູ່ຫັ້ນລະພີ່ນ້ອງເອີຍ. ດຽວບ່າວນາຈະເອົາລົງທາງຊ່ອງໃຫຍ່ເນາະ ລະໄດ້ເບິ່ງນຳກັນຊ່ອງໃຫຍ່ເດີພີ່ນ້ອງເນາະ. ຊ່ອງນີ້ຈະຢຸດພັກໜ້ອຍໜຶ່ງກ່ອນ. ເອົ້າ ຢ່າມາພີ້ຕື່ມ ໄອ້ນູນ ເຮັດຊັ້ນໃດ. ໂອ້ ໝໍນີ້ຢາກເມືອນຳ. ໂອ້ຍ ເຮັດແນວໃດ? ໂອ້ ຕາຍ ເສຍແລ້ວຫວາ? ຕາຍ ໄອ້ນູນ ເອີ້ນແມ ໄອ້ນູນ ເອີ້ນແມ. ໄປ ໄປ ເຫັນໄໝ ມັນຢາກເມືອນຳພີ່ນ້ອງເອີຍ. ເຫັນໄໝ ເຫັນໄໝ ເມືອໄປ ເຫັນໄໝ ເຫັນໄໝ. ໄປ ເອີ້ນແມ່ນ້ອງ ເອີ້ນໂຄກໆໆແມ່. ໄປ ເມືອ ເມືອ ໄປ. ນ່າ ໄປເມືອໄປ ໄປເມືອໄປ. ແຕ່ເມືອບ້ານມາກັດໄກ່ນະ ໄປ ບໍ່ດີນະ ໄປ. ເຮັດແນວໃດ? ນ່າ ແມ່ໄປຫາໄອ້ນູນໄປ ໄປ ໄປຫາໄອ້ນູນໄປ ໄປຫາໄອ້ນູນໄປ. ນ່າ ບໍ່ໄປນ້ອງ ເຮັດແນວໃດ? ໄປ ໄປ ໄອ້ນູນໄປ. ຢາກເມືອນຳນີ້ນະ ຢາກເມືອນຳ ຫຶ ຢາກເມືອນຳ. ເມືອລະຊິມາກັດໄກ່ນະ ຕົວເອງ ຕົວເອງບໍ່ດີນະ. ເຮັດສະແດງໄໝ ນະ. ໂອ້ຍ ຢ່າໄປ ເອີ້ນເອົາມາເລີຍ ເນາະ. ໄປ ທາງຕໍ່ ໄປ ເມືອຊັ້ນນະ ໄປ ເມືອ ໄປ ກະຢາກເມືອນະ ໄປເນາະ. ແກງຫາງດອກແດກດອກແດກຢູ່. ໄປ ມາ. ເລາະເບິ່ງບ້ານເກົ່າເດ້ພີ່ນ້ອງເອີຍ. ເອົ້າ ມາອີກລະ ອີອົນ. ຈອມ ເອີ້ນມາແດ່. ປາໂທ້ເນາະ ປີກຳລັງແຊບ ບໍ່ມີໃຜເຫັນ ເຫັນບໍ່? ເຫັນ ມາຄ່ອຍປັບເອົາເນາະ. ເອີ ບັກງາມເນາະ. ພໍດີກິນບໍ່ສ່ຳນີ້? ເອີ ພຸ້ນນະພີ່ນ້ອງ ບັກງາມ ປີກ້ວຍ. ໄປ ຫຼັງຈອມ. ນີ້ຈະຮອດເຂດອັນນັ້ນລະ ບ່ອນທີ່ສາວລີອາບນ້ຳເກົ່າລະພີ່ນ້ອງເອີຍ. ທ່າອາບນ້ຳສາວລີເດ້ນີ້ນະ ໃນເຂດນີ້ລະພີ່ນ້ອງເອີຍ. ແຕ່ກີ້ສາວລີອາບນ້ຳຢູ່ນີ້ເດ້ເນາະ. ຢູ່ນີ້ບໍ່ໄດ້ຢູ່ແລ້ວ ສາວລີຢູ່ບ້ານພຸ້ນແລ້ວ. ຄືວ່າມັດແບບນີ້ກ່ອນເນາະ ມັດອັນນີ້ເຮັດຮອຍນີ້ກ່ອນ. ຜູ້ໃດໄດ້ເຫັນຄລິບຕອນນັ້ນ ຕອນນັ້ນອາດຈະເຫັນດີພີ່ນ້ອງເອີຍ ຄລິບແລກໆເນາະ. ແລ້ວມື້ນີ້ກໍເປັນມື້ທີ່ບ່າວບຸນນຳກັບ ພີ່ນ້ອງເອີຍ ເພາະວ່າມາມື້ວານນີ້ຂອງເມື່ອ 3 ປີທີ່ແລ້ວ ວັນຄົບຮອບມື້ບຸກເບີກພີ່ນ້ອງເອີຍເນາະ. ຄິດປົງທຽມອີ່ຫຍັງຕ່າງ ກາຍລະບາດນີ້ ຊົມທຳມະຊາດເມືອນຳກັນ. ເອ ນ້ອງ ໝາກກ້ວຍນີ້ມັນແກ່ແລ້ວບໍ່? ເຫັນແບບນັ້ນ ແກ່ນແບບນັ້ນນະ. ແກ່ແລ້ວ. ແກ່ບໍ່? ໃຫ້ໄດ້ແກ່ນໄປຫວ່ານໃຫ້ເຮັດຊະໄດ້ຫວາ? ໂອ້ ເບິ່ງ ແກ່ແທ້ແລ້ວບໍ່? ແກ່ແລ້ວ. ວ່າຈະໄດ້ແກ່ນໄປຫວ່ານ ໂອ້. ຕົ້ນນັ້ນເອົາຜ້າມາປັບເອົາເນາະ. ເບິ່ງມາກ່ອນເນາະ ເຮົາຈະໄປຫວ່ານຢູ່ບ້ານພໍ່ຕ້ອງເຫຼືອງເຮົາພີ່ນ້ອງເອີຍ. ມາຈາກນີ້ມານຳໝົດ. ເອີຍ. ໄດ້ນີ້ກໍບໍ່ນີ້ພີ່ນ້ອງ ຢາກເມືອ ຢາກໄປນຳ. ໂອ້ຍ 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 ແມ່ນຫຍັງ? ໂອ້ຍ ດີໃຈໄດ້ເມືອເນີ ດີໃຈພີ່ນ້ອງ. ມັນກໍບໍ່ຢາກຢູ່ປ່າເດ້ນີ້ ເບິ່ງ ເບິ່ງ. ທີ່ນາງເຕົ້າມາຂຸດນຳເຂົາເຈົ້ານີ້ ຂຸດມັນ. ທ້ອງປ່າ ກັບບ້ານກັນ. ເອີ ນີ້ໝາກໄຟຕົວນັ້ນເປັດຕື່ມແລ້ວ ແຊບກໍ. ເອີ ໝາກໄຟຕົວນີ້ຫວານກໍເນາະ. ເອີ ນີ້ພີ່ນ້ອງ ເປັນແທ້. ເອີ ຢູ່ບ້ານເຮົາຄືບໍ່ດອກເສືອ ຫື? ຢູ່ພີ້ດອກໝົດແລ້ວແມ່. ໂອ້ ຫວານເດ້ພີ່ນ້ອງ ໝາກໄຟຕົວນີ້ນະ ແຕ່ລະປີກໍເປັນຫຼາຍໆ. ປີນີ້ຊິໄດ້ກິນໝາກໄຟແດ່ ກິນໝາກມ່ວງ. ໝາກມ່ວງມັນເປັນທຸກຕົ້ນເລີຍພີ່ນ້ອງ ປີນີ້. ໂອ້ ອັນນີ້ຜູ້ໃດກຸນຕູນແດ່ເນາະ? ຮະ ຜູ້ໃດກຸນເດ? ເນີ ເອີຍ ເຂົ້າໄດ້ລະບໍ່? ຮະ ພີ່ນ້ອງເອີຍເນາະ ຫາເດີນທາງພົບກັນໃນຄລິບຕໍ່ໄປເດີ. ເພາະວ່າຊ່ອງນີ້ຈະເປັນຊ່ອງທີ່ອັບເດດເລື່ອງລາວເຫດການຢູ່ບ້ານເນາະ. ຊ່ອງຫຼັກກໍຈະແມ່ນອັບເດດໃນການທີ່ວ່າເຂົ້າປ່າເດີພີ່ນ້ອງເນາະ. ໃຫ້ເຂົ້າໃຈນຳກັນເນາະ ມັນຈະມີສອງແນວເດ້ພີ່ນ້ອງເອີຍ. ຕອນນີ້ກໍຖືວ່າກຳລັງເດີນທາງອອກມາເພື່ອກຽມເອົາໝໍ້ແຮ່ ແຕ່ກະໂປະ ອີ່ຫຍັງຕ່າງໆ ແລ້ວບ່າວບຸນນຳກໍຊິໄດ້ມາດຳລົງຊີວິດ ມາເບິ່ງມາແຍງເຂົາເຈົ້າຢູ່ພີ້ແຫຼະ ວ່າເລື່ອງຫາຢູ່ຫາກິນພີ່ນ້ອງເອີຍ ສຳຄັນການຢູ່ການກິນນີ້ແຫຼະ. ອຶດອີ່ຫຼີພີ່ນ້ອງ ອຶດຍາກຂະໜາດເລີຍ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.